ຫຍັງຫັ້ນນະ? ໂອ້ຍ ຜັກແວ່ນ ເຫັນບໍ່ ງາມບໍ່? ປາດ ຄືງາມແທ້ ຜັກແວ່ນກັບຜັກບົ້ງນີ້ບໍ່ໄດ້ກິນດົນແລ້ວເບິ່ງ. ປາດ ຄືງາມແທ້ແສງ ໄປເອົາມາແຕ່ໃສນີ້? ເອົາຢູ່ຕະຫຼາດ. ໂອ້ຍ ຄິດວ່າໄປເກັບມາ. ໂອ້ຍ ໄປເກັບບໍ່ມີດອກ. ອ້າວ ແມ່ນບໍ່? ເອົາ ເພິ່ນຄືຍັງໄດ້ເກັບມາແຕ່ໃສຊັ້ນເນາະ? ລວມນີ້ໝົດອັນ 20 ບາດນີ້ນະ. ເບິ່ງດູ. ຜັກບົ້ງນີ້ຂໍນຳເພິ່ນ. ເບິ່ງດູລະ. ງາມໆ. ປາດ ຊຸບໜໍ່ໄມ້ສົ້ມແມ່ນບໍ່? ແມ່ນ ຕຳແຈ່ວໜໍ່ໄມ້ສົ້ມ. ຕຳແຈ່ວໜໍ່ໄມ້ສົ້ມ ກິນກັບເຄືອຜັກແວ່ນເນາະ. ແມ່ນ ເອົາແຊບໆເດີ. ແຊບໆ ໄປໆໆ ໄປໆໆ ໄປຕຳແຈ່ວກ່ອນ. ໂອ້ ແລ້ວລະຈ້າ ແຈ່ວໜໍ່ໄມ້ສົ້ມ ໄປໆ ໄປກິນກັນ. ໂອ້ ເປັນຕາແຊບບໍ່ພີ່ນ້ອງ? ມາຊີມຜັກແວ່ນ. ໂອ້ ເປັນຕາແຊບແທ້ແສງ. ແຊບ ບໍ່ໄດ້ກິນແບບດົນລະ ຫຼາຍປີອີ່ຫຼີເດ້ ແບບມັນບໍ່ມີຜັກແວ່ນນະທຸກຄົນ. ໂອ້ ສຽງຫຍັງ? ແຊບ. ໂອ້ ຈະຄຳ ນີ້ໆໆ ປາກອັນນີ້ໂຄດແຊບເລີຍນີ້ນະແສງ. ຢາກໄປເກັບເນາະ. ແມ່ນ ຢູ່ບ້ານນະມັກໄປເກັບ ແລ້ວກໍໜໍ່ໄມ້ສົ້ມນີ້ເປືອງໆ ຍາມໃດກໍກິນ. ຕາແຊບ. ຜັກບົ້ງກໍກິນຈັ່ງຊີ້ຫວາແສງ? ບາງຄົນກໍຈະໄປລວກ ຄຳໃຫຍ່. ກອບດີເນາະ. ຜູ້ໃດນະມັກກິນຄືນ້ອງແສງທຸກຄົນ ແຈ່ວໜໍ່ໄມ້ສົ້ມ. ກິນຍາມໃດກໍບໍ່ເບື່ອເນາະ ແຈ່ວໜໍ່ໄມ້ສົ້ມເນາະ. ບໍ່ເບື່ອ. ແຕ່ແຊບທີ່ສຸດນີ້ ອັນເຮົາວ່ານີ້ແຫຼະນີ້ ອັນນີ້ແຊບສຸດລະນີ້ແສງ ຍອດຜັກແວ່ນນີ້. ເກືອຄືນມັນເນາະ. ບໍ່ໄດ້ທຸບມັນເນາະ. ໂອ້ ບໍ່ຄືນຫວາ ມັນຊິຄືນເດ້. ບໍ່ວ່າຄືນນີ້ ເອົານີ້ກ່ອນ ກິນຜັກແວ່ນ ຈັກຄຳບໍ່? ຄຳໃຫຍ່ໆຫັ້ນລະ. ຄືນນ້ຳລາຍຕາມເດ້ນີ້. ແຊບ ແຊບຄັກແມ່ນບໍ່? ວ້າ ເບິ່ງເດີພີ່ນ້ອງ ເປັນຕາແຊບບໍ່? ເບິ່ງເດີ ຊຸບໜໍ່ໄມ້ສົ້ມນ້ອງແສງ ກິນກັບມະເຂືອຄືນ ກິນກັບຍອດຜັກບຸ້ງ ກິນກັບ ນີ້ ພະເອກ ຍອດຜັກແວ່ນ. ຍອດຜັກແວ່ນນີ້ຄືເຂົ້າກັນສຸດໆລະ. ແມ່ນ ເຂົ້າກັນດີກັບຊຸບໜໍ່ໄມ້ສົ້ມເນາະ. ມາຫາມາກິນເດີທຸກຄົນ ຜູ້ໃດຢາກກິນກໍໄປຫາເກັບເອົາຄືນ້ອງແສງເດີທຸກຄົນ ຫາເກັບຢູ່ຕະຫຼາດກໍໄດ້. ແຊບໆ ນີ້ຊິກິນຄຳສຸດທ້າຍ ແລ້ວກໍຕາກ້ອງຄືຊິຢາກກິນນຳແລ້ວແຫຼະ ເພາະເປັນເມນູໂປດຕາກ້ອງ. ບໍ່ມີຄົນຖ່າຍໃຫ້ພີ່ນ້ອງ ມື້ນີ້ກໍເລີຍໄດ້ອັນໃຫ້ນ້ອງແສງກິນຜູ້ດຽວ. ອ້າຍເຂີຍໄປຕັດຫຍ້າຢູ່. ບາຍບາຍ. ບາຍບາຍ.